ຕິ ຖືພ້າວາບວາບຢູ່ພີ່ນ້ອງເອີຍ ແປນເອີດເຕີດບາດນີ້ເນາະ. ໂອ້ຍ ອາເຈືອງເອີຍ ສະບາຍດີ. ໂດຍ ແຕ່ພີ່ນ້ອງເອີຍ ພາກັນໄປເບິ່ງແລ້ວບໍ່ມື້ວານນີ້ ກັບເຂົາເວົ້າສຽງອັນທີ່ດິນແຫ່ງໃໝ່ນີ້? ໂດຍ ເບິ່ງແລ້ວ. ໂອ້ ທາງພໍ່ ທາງເຈົ້າຂອງເພິ່ນຢູ່ບໍ່? ມື້ນີ້ຫວາ? ບໍ່ ອັນມື້ວານນີ້. ຢູ່. ແຕ່ວ່າດິນນັ້ນກໍກວ້າງຢູ່. ອໍ ຍາວ 2 ແມັດ 5 ກວ້າງ 2 ແມັດ. ຫຶ? ຍາວ 20 ແມັດ. ເອີ ຍາວ 20. ໂດຍ ບໍ່ ກວ້າງ ຍາວ 25 ກວ້າງ 20. ໂອ້ ເອົ້າ ໂອ້ ບໍ່ ລົງເດີ ໜັກຊ້ຳພີ່ນ້ອງເອີຍ. ປາດໂທ້ ເນາະ. ເອີ ເອົາ ຊ່ອຍລາວນີ້. ປາດໂທ້ ເອີ. ເອົ້າ ພີ່ນ້ອງເອີຍເນາະ ຕັດພາບບັນຍາກາດມາທາງພີ້ອີກຄືເກົ່າເດີ ມື້ນີ້ພີ່ນ້ອງເອີຍເນາະ. ຕອນເຊົ້າໆ ມາກ່ອນໝູ່ກ່ອນພວກອີກແລ້ວພີ່ນ້ອງເອີຍ ມື້ນີ້ເນາະ ທາງບ່າວຈັນ. ເອົາ ກະກາບທັກທາຍສະບາຍດີ ກະຢູ່ໃກ້ໆກັບໝ່ອງພັກໝ່ອງເຊົາພີ່ນ້ອງເອີຍ. ພວກເຮົາກະນອນຢູ່ບໍ່ໄດ້ຫ່າງໄກຈາກອັນໝູ່ບ້ານຂອງນ້ອງເຈືອງພໍປານໃດເນາະ. ທີນີ້ກໍເລີຍອາບນ້ຳອາບທ່າກ່ອນໝູ່ ແລ້ວກະອອກມາກ່ອນພີ່ນ້ອງເອີຍເນາະ ໃຫ້ໝູ່ອາບນ້ຳອາບທ່າພຸ້ນແຫຼະ ຊິເຂົ້າຮັດຕື່ມອີກເນາະ. ຈັ່ງໃດກະທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີເນາະ. ເຈີກັນກັບບ່າວຈັນອີກແລ້ວມື້ນີ້ພີ່ນ້ອງເອີຍ. ເປີດພາບມາມື້ນີ້ກໍພົບພໍ້ກັບນ້ອງອາເຈືອງເພິ່ນບໍ່ນະເນາະ ກຳລັງເຮັດອີ່ຫຍັງ ແລ້ວກໍພໍ້ນ້ອງອັນສາວສີເພິ່ນນຳມື້ນີ້. ໂອ້ຍ ເພິ່ນເຮັດໄປສັງເດ້ນີ້ເນາະ. ປອກໜໍ່ໄມ້ ຕາໂທ້ ຊິເອົາໄປຂາຍບໍ່? ຫຼາຍດີໜໍ່ໄມ້ເນາະ. ເອົາ ເຮັດພູດ ເຮັດພູດ ແລ້ວຊິອັນຊື້ຊ່ອຍເດີ ບັດເຮັດນຳທາງເດີ. ໂອ້ຍ ພີ່ນ້ອງເອີຍເນາະ. ເອົາ ປອກກ່ອນ ປອກກ່ອນ. ປາໂທ້ ມາເບິ່ງທາງພີ້ກ່ອນພີ່ນ້ອງເອີຍ. ທາງນີ້ແຫຼະ ຍາດພີ່ນ້ອງກັບອັນນ່ານ້ອງເຈືອງເພິ່ນນີ້ແຫຼະພີ່ນ້ອງເອີຍເນາະ. ຜູ້ເປັນຜົວສາວສີນີ້ເປັນອ້າຍຂອງນ້ອງເຈືອງເພິ່ນເນາະ. ກະຊ່ອຍເຫຼືອກັນນີ້ແຫຼະ ຈຸນເຈືອກັນພີ່ນ້ອງເອີຍເນາະ. ດິນແຜ່ນດຽວກັນ ອ້າຍເອື້ອຍນ້ອງກັນ ອອກຈາກໄສ້ນີ້ແຫຼະວ່າຊັ້ນຊະ. ປາໂທ້ ເພິ່ນເຮັດໄປສັງເດ້ມື້ນີ້ພີ່ນ້ອງເອີຍເນາະ. ເອີ ຕິ ຖືພ້າວາບວາບຢູ່ພີ່ນ້ອງເອີຍ ແປນເອີດເຕີດບາດນີ້ເນາະ. ໂອ້ຍ ອາເຈືອງເອີຍ ສະບາຍດີ. ໂອ້ຍເນາະ ເຈົ້າກະອັນເຮັດໃຫ້ຂ້ອຍບາດສຽວອີກຄືເກົ່າເລີຍເນາະ. ໂດຍ ເຮັດໃຫ້ຂ້ອຍໃຫ້ມັນແລ້ວດີກວ່າ ຂ້ອຍຢ້ານເດ້ນີ້ ຍ່າງແຕ່ລະເທື່ອນີ້ພີ່ນ້ອງເອີຍເນາະ. ເອີ ເອົາ ມັນເປັນຄາແຣັກເຕີຂອງອັນນ້ອງເຈືອງເພິ່ນພີ່ນ້ອງເອີຍເນາະ. ຖ້າວ່າມາງ່າຍກໍຄືຊິບໍ່ແມ່ນເລື່ອງຂອງນ້ອງເຈືອງວ່າຊັ້ນຊະ. ເອົ້າ ມື້ນີ້ມາຮອດຈອດເຖິງແລ້ວພີ່ນ້ອງເອີຍເນາະ. ເອົ້າ ກ່ອນ ໃສລະ ລູກເມຍໄປທາງໃດມື້ນີ້? ເມຍໄປເອົາຟືນ. ເອົາເນາະ ລະວ່າອັນຟັງສຽງແດ່ພີ່ນ້ອງເອີຍ. ເມຍໄປເອົາຟືນ. ໂດຍ. ໂອ້ ເຈົ້ານອນອັນຢູ່ເຮືອນເຝົ້າອັນນ້ອງນ້ອຍເພິ່ນນອນ. ໂດຍ. ກໍເລີຍຖາງ. ໂອ້ ຍັງຄືສະອາດສະອ້າງແທ້ບາດນີ້. ໂດຍ. ເນາະ. ໂດຍ. ເອີ ແບບນີ້ແຫຼະພີ່ນ້ອງເອີຍ ມັນຈັ່ງງູງ້ຽວແຂ້ວກະປອມ ມັນຈັ່ງບໍ່ມາໃກ້ເນາະ. ໂດຍ. ໂອ້ ມື້ວານນີ້ພີ່ນ້ອງເອີຍເນາະ ບ່າວຈັນມາພໍ້ແຈັກພອດ ນ້ອງເພິ່ນຜຶລຶກອີ່ຫຼີມື້ວານນີ້ພີ່ນ້ອງເອີຍເນາະ. ໂດຍ. ປີນຫຼັງຄາ ໃຜກໍຮ້ອງນຳແຊວໆ ຢ້ານເຈົ້າຕົກມື້ວານນີ້. ໂດຍ. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ມີອີ່ສັງກິນມື້ນີ້? ມີໄຂ່ ໄຂ່ເນາະ. ໂດຍ. ທາງຜູ້ໃດເນາະມາໃຫ້ເນາະນ້ອງ? ບ່າວເພິ່ງ. ໂອ້ ເພິ່ນເອົາມາໃຫ້ຕອນຄ່ຳໆມື້ວານນີ້ບໍ່? ໂດຍ. ເອີ ພີ່ນ້ອງເນາະ ເພິ່ນເອົາໄຂ່ກັບອີ່ຫຍັງ ເພິ່ນເອົາມາຕ້ອນມື້ວານນີ້ພີ່ນ້ອງເອີຍ. ພາກັນຫາມເກືອບແມ່ນພະລາດອັນນີ້ມາມື້ວານນີ້ກໍໄດ້ເນາະ. ໂດຍ. ໂອ້ ເຈົ້າກໍຫາໄມ້ມາຕອກໃສ່ໃຫ້ມັນສຸດດີກວ່າເຮີ້ຍ ຄ່ອຍລົດຍ່າງຍາກເດ້ຂ້ອຍໄດ໋. ໂດຍ. ເນາະ. ຖ້າໃຫ້ເມຍມາກ່ອນເນາະ. ໂດຍ. ແລ້ວຈຶ່ງພາກັນຕອກໃຫ້ມັນ ໃຫ້ມັນສຸດນີ້ເດີ. ໂດຍ. ລະບ່າວ ໂອ້ຍ ພີ່ນ້ອງເອີຍເນາະ. ເອົາ ມື້ນີ້ອ້າຍກະມາຢ້ຽມມາຢາມຕອນເຊົ້າໆ ພີ່ນ້ອງເອີຍເນາະ. ໂດຍ. ເຂົ້າມາກະບໍ່ມີຫຍັງມາຕ້ອນ ມີແຕ່ຂອງກິນເນາະ ເປັນອັນຫຍັງກໍເພິ່ນເວົ້າ ປີ້ງໄຂ່ຫຳ ເອີຍ ບໍ່ແມ່ນ ປີ້ງໝ່ຳເນາະ ປີ້ງໄສ້ອົ່ວກັບ ສົ້ມຜັກ ພີ່ນ້ອງເອີຍ ມື້ນີ້. ເອົ້າ ນ້ອງຫຼ້າ ຂອບໃຈຫຼາຍ. ເອົາ ເກັບໄວ້ ເກັບໄວ້ໃຫ້ລູກໃຫ້ເມຍກິນເດີ. ໂດຍ. ເມຍໄປເອົາຟືນມາຈຸນີ້ບໍ່? ໂດຍ. ໂອ້ ຟືນຈຸໜຶ້ງເຂົ້າບໍ່ມີ. ໂດຍ. ຕາຍ ພີ່ນ້ອງເອີຍເນາະ. ເພິ່ນໄປເອົາຢູ່ໃສ? ຢູ່ສວນ. ບໍ່ໄດ້ໄກປານໃດຕິເນາະ? ໂດຍ ຈັກໜ້ອຍລາວເມືອ. ໂອເຄ. ລາວກະເອົາແລ້ວເດ້ ເອົາເມືອແລ້ວ. ອໍ ເວລາເຈົ້າໜຶ້ງເຂົ້າໜຶ້ງນ້ຳນີ້ ເຈົ້າໄປໜຶ້ງຢູ່ພຸ້ນບໍ່? ໂດຍ. ໂອ້ ໄປໜຶ້ງຢູ່ອັນໝ່ອງອັນນັ້ນຫັ້ນ ພີ່ນ້ອງເອີຍເນາະ. ໂດຍ. ໝ່ອງອັນກັບ ໃກ້ເຮືອນນ້ອງອັນສາວສີເພິ່ນນີ້ເນາະ. ໂດຍ. ເວລາອາບນ້ຳໄດ້ໄປອາບຢູ່ໃສນ້ອງ? ອາບຢູ່ຫ້ວຍ. ອາບຢູ່ພຸ້ນ ໝ່ອງເຈົ້າອັນໄປມື້ວານນີ້ບໍ່? ໂດຍ. ໄປກັບບ່າວຊຽງເພິ່ນນະ? ໂດຍ. ໄກແທ້ພີ່ນ້ອງເອີຍເນາະ. ໂອ້ ຢູ່ນີ້ເດ້ຊັ້ນ ບໍ່ໄດ້ອາບບໍ່ນີ້? ຢູ່ນີ້ອາບບໍ່ໄດ້. ມັນເປັນຫຍັງ? ຢ້ານແບບສົກກະປົກປາກິນ. ໂອ້ ອໍ ແບບຢ້ານແບບເຮົາອັນສຸສະບູສະມັນເນາະ. ໂດຍ. ແລະຢ້ານອັນວ່າປາມັນອັນນັ້ນວ່າຊັ້ນຊະ ປາມັນບໍ່ແຊບ. ໂດຍ. ໂອ້ ຝົນມາອີກແລ້ວພີ່ນ້ອງເອີຍ ຕາຍຄັກບາດນີ້. ປາ ເຮັດຈັ່ງໃດເນາະບາດ. ຝົນກໍມາອີກແລ້ວພີ່ນ້ອງເອີຍເນາະ. ມາພ້ອມບ່າວຈັນຄືເກົ່າ. ມື້ວານນີ້ກໍຝົນຮົ່ວເນາະ ມື້ນີ້ເປັນຈັ່ງໃດບາດນີ້? ມັນບໍ່ຮົ່ວແລ້ວ. ຄັກບາດນີ້ເນາະ. ໂດຍ. ນອນສະບາຍພີ່ນ້ອງເອີຍ. ເພິ່ນວ່າມີ FC ເພິ່ນວ່າອັນແຜ່ນອັນນີ້ມັນເຫຼືອນັ້ນ ຄືບໍ່ໃສ່ໝ່ອງນັ້ນໃຫ້ມັນສຸດແດ່ ເພິ່ນວ່າພີ່ນ້ອງເອີຍເນາະ. ເພາະວ່າມັນຈັ່ງ ຝົນຈັ່ງຊິບໍ່ພະວ່າຊັ້ນ. ໂດຍ. ມັນຍັງມີຢູ່ບໍ່ຊັ້ນເນາະ? ມີ. ໂອ້ ຄຳເຈົ້າວ່າງໆກໍດຶງໃສ່ອີກທາງນັ້ນເດີ. ໂດຍ. ອັນໝ່ອງຂ້າງມັນນະ ຢ້ານຝົນພາເຂົ້າຫາລູກ. ໂດຍ. ຫາກໄຄຢູ່ດອກ ຝົນຍາມນີ້ມັນບໍ່ຄ່ອຍພະປານໃດເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເຈັບຄໍ ເປັນໄຂ້ເນາະ. ເອົ້າ ພີ່ນ້ອງເອີຍ ກະທັກທາຍສະບາຍດີຕອນເຊົ້າໆ. ມື້ນີ້ກະຊິເຂົ້າມານີ້ແລ້ວພີ່ນ້ອງເອີຍເນາະ ຢາກມາດຳເນີນການເລື່ອງທີ່ເລື່ອງດິນນີ້ແຫຼະນ້ອງເອີຍ. ໂດຍ. ເນາະ ເປັນດົນນານແຫຼະ ຜູ້ເບິ່ງຜູ້ຊົມເພິ່ນກໍລຸ້ນຈົນເມື່ອຍລຸ້ນແລ້ວວ່າຊັ້ນ. ຈັກຊິລຸ້ນກັບເຈົ້າແນວໃດຈົນເມື່ອຍເບິ່ງແຫຼະເນາະ. ໂດຍ. ທາງບ່າວຈັນກໍຊະລໍລໍຖ້າຢູ່ຫັ້ນແຫຼະພີ່ນ້ອງເອີຍ ເພາະວ່າງົບນຳບ່າວຈັນກໍມີ 6 ລ້ານເນາະ. ໂດຍ. ທາງແມ່ເມສາກັບພໍ່ລຳດວນພີ່ນ້ອງເອີຍເນາະ ເພິ່ນສົມທົບເນາະ. ໂດຍ. ໃນງົບຊື້ທີ່ຊື້ດິນວ່າຊັ້ນພີ່ນ້ອງເອີຍ. ແຕ່ເນາະ ບ່າວຈັນກະຟັງເບິ່ງໝູ່ກ່ອນພີ່ນ້ອງເອີຍ ບໍ່ຮູ້ວ່າທາງບ່າວຊຽງເພິ່ນຊິຈ່າຍຜູ້ດຽວບໍ່ ສ່ວນທີ່ສ່ວນດິນນີ້ເນາະ ຟັງລາຄາຫັ້ນແຫຼະເນາະ. ຖ້າວ່າມັນເຫຼືອຈາກຊື້ທີ່ຊື້ດິນ ອ້າຍກະຊິໄດ້ເອົາສົມທົບແນວອື່ນເນາະ. ໂດຍ. ຊື້ເປັນຊົງເປັນເສົາບໍ່ ໄມ້ຕອກຫອກຕາມຫັ້ນແຫຼະ ຊິອັນສ້າງຕໍ່ວ່າຊັ້ນຊະ ຄຳວ່າມັນງົບພໍເນາະ. ໂດຍ. ແຕ່ພີ່ນ້ອງເອີຍ ພາກັນໄປເບິ່ງແລ້ວບໍ່ມື້ວານນີ້ ກັບເຂົາບ່າວຊຽງ ອັນທີ່ດິນແຫ່ງໃໝ່ນີ້? ໂດຍ ເບິ່ງແລ້ວ. ໂອ້ ທາງພໍ່ທາງເຈົ້າຂອງເພິ່ນຢູ່ບໍ່? ມື້ນີ້ຫວາ? ບໍ່ ອັນມື້ວານນີ້. ຢູ່. ເຫັນເພິ່ນຢູ່ບໍ່? ໂດຍ. ເພິ່ນກໍຢູ່ໃນຫັ້ນຄືກັນເນາະ. ບ່າວຊຽງກໍໄດ້ຖາມເພິ່ນຢູ່ບໍ່? ໄດ້ຖາມຢູ່. ເນາະ ໄກບໍ່ນ້ອງ? ກະ ຢູ່ພາກ ນອກບ້ານ. ມັນທາງເຂົ້າສະດວກສະບາຍຢູ່ບໍ່? ໂດຍ ສະບາຍ. ຢ້ານວ່າມັນບໍ່ມີທາງມີຫຍັງ ທາງລົດທາງລາງເຂົ້າຮອດເນາະ. ໂດຍ. ນ້ຳບໍ່ໄດ້ຖ້ວມບໍ່ໄດ້ຫຍັງເນາະ. ໂດຍ. ພຽງຢູ່ບໍ່ດິນ? ຫຼືວ່າມັນຕ້ອງໄດ້ປ່ຽນ ໄດ້ປັບ ໄດ້ແປງ? ຄັນໄດ້ປັບກ່ອນຈຶ່ງໄດ້. ມັນເປັນດິນບໍ່ໄດ້ພຽງເນາະ. ໂດຍ. ໂອ້ ເປັນປ່າບໍ່? ເປັນປ່າຮົກບໍ່? ເປັນສວນກ້ວຍ. ໂອ້ ເປັນສວນກ້ວຍແບບຄ້າຍໆແບບນີ້ເນາະ. ໂດຍ. ຖ້າສົມມຸດເຈົ້າຊື້ ອັນສົມມຸດວ່າຊື້ປຸບ ແລ້ວ ກົກກ້ວຍກົກຫຍັງເພິ່ນກໍໃຫ້ອັນເອົາອອກໄດ້ຢູ່ບໍ່? ໂດຍ ໄດ້. ເອົາ ພີ່ນ້ອງ ຟ້າຝົນກໍມາອີກແລ້ວບາດນີ້ ນັບມື້ຊິເບິດເວລາໄດ້ ທາງອ້າຍນີ້ກໍໄດ້ ເພາະວ່າຊິໄດ້ພາກັນກັບກ່ອນຫັ້ນແຫຼ້ວເນາະ. ໂດຍ. ຖ້າເປັນໄປໄດ້ກໍຢາກໃຫ້ມັນຮູ້ຂ່າວຮູ້ຄາວ ແລະ ຢາກໃຫ້ມັນຮູ້ເລື່ອງໄວໆເນາະ. ໂດຍ. ເພາະວ່າຊິໄດ້ຊື້ກ່ອນຊິໄດ້ກັບຫັ້ນນະເນາະ ເພາະວ່າມື້ອື່ນມື້ຮືນີ້ພີ່ນ້ອງກໍຊິເມືອເນາະ. ໂດຍ. ບາງທີ ເບິ່ງກ່ອນ ມື້ນີ້ວັນຄານ ອຸ້ຍ ມື້ອື່ນນີ້ຊ້ຳບໍ່ຈັກ ອັນນີ້ບໍ່ຈັນຊິເມືອເດ້ພີ່ນ້ອງເອີຍເນາະ. ໂດຍ. ຄຳວ່າຈັ່ງຊັ້ນກໍພຸ້ນແຫຼະ ຂຶ້ນມາຮອບໜ້າຮອບໃນພຸ້ນແຫຼະຊະພີ່ນ້ອງເນາະ. ໂດຍ. ແຕ່ວ່າກ່ອນຊິກັບນີ້ກໍຢາກໃຫ້ມັນຮູ້ຂ່າວຮູ້ຄາວນີ້ແຫຼະ ເພິ່ນຊິວິຊິແບ່ງໃຫ້ສ່ຳໃດເພິ່ນເວົ້າເນາະ. ໂດຍ. ເນາະ ເພິ່ນຖາມເພິ່ນຢູ່ບໍ່? ຖາມຢູ່. ເພິ່ນວ່າແນວໃດມື້ວານນີ້? ເພິ່ນວ່າຢາກຂາຍ ແຕ່ວ່າດິນນັ້ນກໍກວ້າງຢູ່. ອໍ. ຍາວ 2 ແມັດ 5 ກວ້າງ 2 ແມັດ. ຫຶ? ຍາວ 20 ແມັດ. ເອີ ຍາວ 20. ໂດຍ. ບໍ່ ຍາວ 25 ກວ້າງ 20. ໂອ້ ຄວາມຍາວນີ້ 25. ໂດຍ. ກວ້າງນີ້ 20. ໂດຍ. ປາໂຕ້ ກວ້າງເດ້ນີ້ເນາະ ເຮັດເອີງເຕີງເດ້ຫັ້ນພີ່ນ້ອງເອີຍ ຍາວ 25 ກວ້າງ 20 ປາໂທ້ ຖືວ່າກວ້າງໆເລີຍເດ້ຫັ້ນເນາະ. ໂດຍ. ແລະທີນີ້ເລື່ອງອັນນີ້ເດ້ຊະນ້ອງ ລາຄົງລາຄາເດ້? ຍັງບໍ່ເວົ້າກັນ. ອັນສຸດເທົ່ານັ້ນບໍ່ເດີ່ນເພິ່ນ? ໂດຍ. ຫຼືວ່າຖ້າເຮົາຢາກໄດ້ໜ້ອຍກວ່າຫັ້ນກະເພິ່ນຊິແບ່ງໃຫ້ຢູ່ບໍ່? ຖ້າຊິເອົາ 10 ຄູນ 10 ຊີ້ນະ. ຈັກແຫຼະ. ອັນນີ້ມັນ 20 ຄູນ 25 ນີ້ມັນ ປາໂທ້ ພີ່ນ້ອງເອີຍ ກວ້າງເດ້ ຢ້ານຢາກໜັກຢູ່ຫັ້ນແຫຼະ ຢ້ານລາຄາມັນແພງເນາະ. ໂດຍ. ເອີ ຢ້ານເຈົ້າບໍ່ໄດ້ເຮືອນບໍ່ໄດ້ຊານຫັ້ນແຫຼະ. ໂດຍ. ຊິໄດ້ແຕ່ດິນນີ້ມັນກະເນາະ. ໂດຍ. ສົມມຸດວ່າເງິນພວກອ້າຍມັນພໍແຕ່ດິນ ອັນກໍຊິບໍ່ໄດ້ເຮືອນນະບາດນີ້ພີ່ນ້ອງເອີຍເນາະ. ໂດຍ. ກະເພິ່ນຊິຂາຍໃຫ້ແບ່ງອັນອອກອີກໃຫ້ຢູ່ບໍ່ພີ່ນ້ອງເອີຍເນາະ? ໂດຍ. ຈັ່ງໃດສະບາດ ດຽວຊ່ວງສັກໜ່ອຍເນາະ ໝູ່ເພື່ອນເພິ່ນຕື່ນຂຶ້ນກ່ອນ. ໂດຍ. ຈັ່ງພາກັນມາຖາມລາວອີກເນາະ. ໂດຍ. ລາວຢູ່ຢູ່ບໍ່ມື້ນີ້? ຢູ່. ເປັນພໍ່ບ້ານເກົ່າບໍ່? ໂດຍ. ກະຢາກຖາມລາຍລະອຽດແຫຼະ ຖ້າເປັນໄປໄດ້ນີ້ ທາງບ່າວຈັນຄິດວ່າກະ ຄຳວ່າມັນບໍ່ແພງກະເໝາະຢູ່ເນາະ. ໂດຍ. ຖ້າຖາມເບິ່ງ ລຸ້ນເບິ່ງພີ່ນ້ອງເອີຍ ວ່າຊິລາຄາເທົ່າໃດເນາະ. ໂດຍ. ອ້າຍ ພີ່ນ້ອງ ເອົາ ຈັ່ງໃດກະຂໍໃຫ້ເພິ່ນຫຼຸດເພິ່ນລຸ້ຍ ຂໍໃຫ້ເພິ່ນວິເພິ່ນແບ່ງໃຫ້ເຈົ້າເດີຫຳເດີ. ໂດຍ. ເນາະ ເພາະວ່າພວກອ້າຍກະຢາກໃຫ້ເຈົ້າໄດ້ນີ້ແຫຼະເນາະ. ໂດຍ. ເຮັດໄດ້ຊະພີ່ນ້ອງເອີຍ ກະຄືຍາກແທ້ດິນດອນເຈົ້ານີ້ເນາະ. ໂດຍ. ສາມເທື່ອສາມທີແຫຼະ ປ່ຽນໃໝ່ ເທື່ອທີໜຶ່ງ ເທື່ອທີສອງ ເທື່ອທີໜຶ່ງກະຢ້ານບໍ່ຖືກບໍ່ຕ້ອງກັນກັບເຮືອນໃກ້ເຮືອນຄຽງ ພີ່ນ້ອງເອີຍ ເທື່ອທີສອງກະຢ້ານສິ່ງลี้ລັບເນາະ. ໂດຍ. ຢ້ານຜີສາງນາງໄມ້ແຫຼະວ່າຊັ້ນຊະ ເພາະວ່າມັນຜູ້ໃດໄປຢູ່ຫັ້ນແຫຼະກະມີແຕ່ອັນເປັນໄປເນາະ. ໂດຍ. ກະເລີຍບໍ່ແນະນຳພວກເຮົາກະໄດ້ ເປັນທີ່ຜີທາງລ່ອງປ່ອງທາງທ່ຽວວ່າຊັ້ນຊະເນາະ. ແລ້ວກະທີທີສາມນີ້ແຫຼະບາດນີ້ພີ່ນ້ອງເອີຍເນາະ ຊິເປັນຈັ່ງໃດ ຊິໄດ້ໃຫ້ເຈົ້າຢູ່ບໍ່ເນາະ. ໂດຍ. ລຸ້ນກັນເນາະນ້ອງເນາະ. ໂດຍ. ຢ້ານແຕ່ວ່າລາຄາມັນນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ໄກຈາກທາງເຂົ້າໄດ້ເຕີບບໍ່? ທາງໃຫຍ່ນີ້ເຂົ້າໄກເຕີບບໍ່? ໄກເຕີບຢູ່. ໂອ້ ໄກຢູ່ຊັ້ນພີ່ນ້ອງເອີຍ ເພາະວ່າຖ້າຕິດທາງນີ້ມັນຄ່ອນຂ້າງຈະແພງເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເພາະວ່າມັນ ໃຜກະມອງເຫັນວ່າອັນນັ້ນຫັ້ນນະ ມັນໄປສະດວກສະບາຍ ມັນໃກ້ຖະໜົນຫົນທາງແລ້ວ ໃຜກະຢາກຂາຍແພງພີ່ນ້ອງເອີຍ ເນາະ. ຈັ່ງໃດກະພວກອ້າຍຊິພະຍາຍາມຊອກຫາໃຫ້ໄດ້ເດີນ້ອງເດີ. ໂດຍ. ໂອ້ ປ່ຽນເສື້ອແລ້ວມື້ນີ້ເນາະ. ໂດຍ. ໂຕນັ້ນໄປທາງໃດແລ້ວ ໂຕເກົ່າ ໂຕຄາແຣັກເຕີເຈົ້ານະ ພີ່ນ້ອງເອີຍ ໂຕລາຍທະຫານພານເຮົາຫະ. ຊັກແລ້ວ. ເນາະ. ຊັກວານນີ້. ຂ້ອຍເຫັນເຈົ້າໃສ່ໂຕນັ້ນນີ້ ຕັ້ງແຕ່ຂ້ອຍມາເຮັດເຮືອນໃຫ້ນ້ອງອອນພຸ້ນ ພີ່ນ້ອງເອີຍເນາະ. ໂດຍ. ໃສ່ຈົນຈື່ລາວ ວ່າງ່າຍໆກໍໄດ້. ໂດຍ. ຈັກປີໄດ້ຢູ່ກັບເຈົ້າເສື້ອໂຕນະ? ປະມານປີປາຍ. ເນາະ ປະມານນັ້ນ ປະມານນັ້ນເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເອົາ ກະໂອເຄ ດຽວມື້ໜ້າເນາະ ໃຫ້ ໂດຍ ນ້ອງເພິ່ນໃສ່ເສື້ອແບບນີ້ໃຫ້ເບິ່ງນານໆກ່ອນ. ທາງບ່າວຈັນກໍມີເສື້ອຂອງບ່າວຈັນຢູ່ເນາະ. ໂດຍ. ຢາກໄດ້ຢູ່ບໍ່ເສື້ອຂອງບ່າວຈັນ? ເອົາຢູ່ບໍ່? ຢາກ. ໃສ່ບາດບໍ່ຕ້ອງຖາມຍາຄູແລ້ວວ່າເນາະ. ໂດຍ. ແມ່ນບໍ່? ໃຫ້ກໍເອົາເດີເນາະນ້ອງເນາະ. ໂດຍ. ໃສຊັ້ນ ອັນມື້ວານນີ້ຄືເຫັນຜູ້ໃດຊື້ອີ່ຫຍັງມາໃຫ້ແດ່ມື້ວານນີ້ເນາະ ຖ້ວຍບໍ່? ໂດຍ. ໂອ້ ພີ່ນ້ອງເອີຍ ມີເທົ່ານີ້ບໍ່ຖ້ວຍໃຫ້ເຈົ້າ? ມີຍັງ 10 ອັນ ບ່າວເພິ່ງຊື້ມາໃຫ້. ເພິ່ນຊື້ມາໃຫ້. ໂດຍ. ໄດ້ຫຍັງແດ່ ດຽວເບິ່ງ ຂໍເບິ່ງທາງໃນເຮືອນເຈົ້າແດ່. ໂອ້ຍ ໝໍຫຳນ້ອຍນອນ ພີ່ນ້ອງເອີຍ ເບິ່ງຍຸງຄົບລູກເດ້ ໝໍຫຳເອີຍ. ໂດຍ. ເນາະ ລະວັງເດ້. ໂອ້ຍ ຍຸງຫຼາຍເດ້ ມັນຮົກຊັບແຖວນີ້ເນາະ. ໂດຍ. ບໍ່ກາງ ບໍ່ເອົາອີ່ຫຍັງມາກວບມາຫຍັງລາວໄວ້ແດ່. ຕອນທ່ຽງບໍ່ມີຍຸງ. ນີ້ໆ ເຫັນຢູ່ນີ້ ນີ້ພີ່ນ້ອງ ມັນຢາກບິນຢູ່ໃດ໋ຍຸງ. ສ່ວນຫຼາຍນີ້ກາງເວັນນີ້ມັນຊິຍຸງລາຍ. ໂດຍ. ກາງຄືນຊິບໍ່ປານໃດ. ຍຸງກາງເວັນນີ້ອັນຕະລາຍເລີຍ ເພາະວ່າມັນເປັນຍຸງແຜ່ເຊື້ອໂຕນັ້ນ. ໂດຍ. ໂອ້ຍ ເພາະວ່າດິນດອນເຈົ້າມັນຮົກ ພີ່ນ້ອງເອີຍ. ໂທ້ ເອົາ ພີ່ນ້ອງເອີຍ ຍັງບໍ່ທັນໄດ້ກິນເຂົ້າກິນນ້ຳຊ້ຳ ວ່າຊັ້ນກໍໄດ້ ເວົ້າກໍຊິສັ້ນໆໜ້ອຍໜຶ່ງເນາະ. ໂດຍ. ກໍຊິອອກໄປຫາກິນເຂົ້າກິນນ້ຳກ່ອນເນາະ ບາດນີ້. ໂອ້ຍ ພີ່ນ້ອງເອີຍ ກະຄິດຫຼາຍນຳລົດນຳລາງແດ່ກໍແມ່ນ ວ່າຊັ້ນກະເນາະ ລົດຊື້ໃໝ່ໆມາມີບັນຫາ ພີ່ນ້ອງເອີຍເນາະ. ດຽວຊິພາພີ່ພານ້ອງໄປເບິ່ງ ຊິຖາມທາງຜູ້ເພິ່ນຮູ້ຮ້ານລົດເນາະ. ໂດຍ. ລົດບ່າວຈັນ ນ້ຳມັນເຂົ້າ ພີ່ນ້ອງເອີຍ ຝົນຕົກມື້ວານນີ້ ຝົນຕົກຂີ່ໄປແລ້ວນ້ຳມັນເຂົ້າ. ດຽວຊິພາພີ່ພານ້ອງໄປເບິ່ງເນາະ. ມື້ນີ້ເຂົ້າມາລ່ຳລາທາງນ້ອງກ່ອນ. ມານ້ອງມາ ດຽວລາວວ່າໄປທາງອື່ນກ່ອນເດີ ບັດນີ້ເດີ. ໂດຍ. ດຽວຊິວົນມາໃໝ່ເດີ. ໂດຍ. ດຽວນັດກັນກ່ອນກັບໝູ່ກັບເພື່ອນ ແລ້ວຊິເຂົ້າໄປເບິ່ງທີ່ໃຫ້ເຈົ້າອີກມື້ນີ້. ໂດຍ. ໃຫ້ມັນຮູ້ຄວາມເນາະ. ໂດຍ. ຖ້າໝູ່ຖ້າພວກເພິ່ນມາພ້ອມກັນກ່ອນ ຕື່ນພ້ອມກັນກ່ອນ ດຽວຊິເຂົ້າໄປຖາມໃຫ້ອີກເນາະ. ໂດຍ. ຊ່ວງທ່ຽງໆເດີ. ໂດຍ. ຊ່ວງອີກຈັກໜ້ອຍນີ້ແຫຼະ ພີ່ນ້ອງເອີຍ ເພາະວ່າຕອນນີ້ກໍຫາກະ 8 ໂມງ 9 ໂມງເນາະ. ໂດຍ. ກະສັກໜ້ອຍ ສັກໜ້ອຍຈັ່ງວ່າກັນເດີ. ໂດຍ. ເອົາ ກະໂອເຄ ຂໍໃຫ້ໄດ້ທີ່ໄດ້ທາງເດີຫຼ້າເດີ. ໂດຍ. ເນາະ. ເອົາ ກະຈັ່ງໃດກະຂອບພະຄຸນ ໂດຍ ພີ່ນ້ອງເນາະ FC ຜູ້ໃຫຍ່ໃຈດີທຸກໆທ່ານທີ່ໃຫ້ກຽດຕິດຕາມເຈົ້າ ຮັກແພງເຈົ້າ ພີ່ນ້ອງເອີຍເນາະ. ໂດຍ. ເພິ່ນລຸ້ນກັນຢູ່ຕອນນີ້ນ້ອງເອີຍເນາະ ຢາກໃຫ້ເຈົ້າໄດ້ ຢາກໃຫ້ເມຍເຈົ້າໄດ້. ໂດຍ. ຖ້າວ່າໄດ້ເນາະ ຈຸດປະສົງຫຼັກໆນີ້ ຊິເວົ້າຕົງໆນະນ້ອງເດີ. ໂດຍ. ຈຸດປະສົງຫຼັກໆນີ້ ເພິ່ນນັ້ນເຫັນມາຫຼາຍແລ້ວ ກໍມັນນີ້ ເວລາສ້າງເຮືອນສ້າງຊານໃຫ້ແຕ່ລະຄົນເນາະ ຫຳເນາະ. ໂດຍ. ແລະ ສ່ວນຫຼາຍນີ້ຜູ້ເປັນຜົວນີ້ຈະທຳຮ້າຍລູກເມຍເນາະ. ໂດຍ. ຕົບຕີຈັ່ງຊັ້ນຈັ່ງຊີ້ ແລ້ວກະລູກເມຍຢູ່ບໍ່ໄດ້ ແລ້ວກະຊິເກີດການລູກເມຍນັ້ນໜີກັບເມືອເນາະ. ໂດຍ. ຫັ້ນນະ ພີ່ນ້ອງເອີຍ. ແລະ ທີນີ້ທາງປ້າລຸງ ທາງແມ່ໃຈດີເພິ່ນນີ້ເນາະ ຢາກໃສ່ຊື່ຜູ້ເປັນເມຍເນາະ ກັບລູກ. ໂດຍ. ພີ່ນ້ອງເອີຍ ເຈົ້າຊິໂອເຄຢູ່ບໍ່ ວ່າແບບນີ້? ໂອເຄ ເນາະ. ໂດຍ. ຂໍໃຫ້ແຄ່ລູກເມຍໄດ້ເນາະ. ໂດຍ. ເພາະວ່າເຈົ້າກະໄດ້ຄືກັນຫັ້ນແຫຼະ ພີ່ນ້ອງເອີຍ ແຕ່ວ່າຊິເອົາເປັນຜູ້ນຳຫຼັງເນາະ. ໂດຍ. ຂຽນຊະນະຫັ້ນນຳກັນເບິດຫັ້ນແຫຼະ ແຕ່ວ່າ ໂດຍ ປ້ອງກັນໄວ້ຫັ້ນນະເນາະ. ໂດຍ. ເພື່ອບໍ່ຢາກໃຫ້ມັນເປັນຄືເຄສທີ່ຜ່ານມາ. ໂດຍ. ນັ້ນແຫຼະນ້ອງເອີຍເນາະ ບໍ່ໃຫ້ເສຍອົກເສຍໃຈເດີ. ໂດຍ. ເນາະ ເມຍມາແລ້ວ. ໂດຍ. ໂອ້ ພີ່ນ້ອງເອີຍ ເອົາເນາະ ຜູ້ ລະວັງເດີບາດນີ້ ກີ້ແລ້ວຂ້ອຍວ່າເນາະ ລາວຊິວາງຢູ່ໃສ ຢູ່ພຸ້ນບໍ່? ໂດຍ. ໂອ້ ເບິ່ງໃສ່ ມາພີ້ ມາພີ້ເນາະ. ໂອ້ ບໍ່ ເບິ່ງເດີ ໜັກຊ້ຳ ພີ່ນ້ອງເອີຍ. ປາດໂທ້ ໂອ້ຍ. ຫຍັງຄືເອົາຫຼາຍແທ້ອັນນີ້? ຄົນໂຕນ້ອຍໆໜຶ່ງ ພື້ນເດ້ບັກໃຫຍ່ໆເນາະ. ເອົາ ຊ່ອຍລາວແດ່. ດີເດີພີ່ນ້ອງເອີຍເນາະ. ເຫື່ອໄຫຼໄຂ້ຍ້ອຍລາວ ພີ່ນ້ອງເອີຍເນາະ. ສະບາຍດີເດີນ້ອງ ນ້ອງຮັງເພິ່ນ ພີ່ນ້ອງເອີຍເນາະ. ໂອ້ຍ ມາພໍ້ນ້ອງເພິ່ນ ທຳງານໜັກມື້ນີ້ ເພິ່ນເອົາຟືນມາດັງເນາະ. ໂດຍ ດັງຟືນດັງໄຟ ເວລາຈຸໄຟຈຸຢູ່ນີ້ເນາະ. ໂດຍ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ກິນ ພາລູກພາເມຍກິນເຂົ້າແລ້ວບໍ່? ກິນແລ້ວ. ມີແຕ່ເຂົ້າທ່ຽງແລ້ວບັດນີ້ເນາະ. ໂດຍ. ກິນ ອັນລະບ່າວເອົາມາຊື້ມາໃຫ້ຫັ້ນເດີ. ໂດຍ. ພາອັນລູກເມຍກິນເດີ ລູກເມຍກິນໄດ້ຕິເນາະ? ໂດຍ ໄດ້. ຢ້ານວ່າຄະລຳຫັ້ນຄະລຳນີ້ ບໍ່ໄດ້ຄະລຳບໍ່? ບໍ່. ໂອ້ຍ ຜູ້ ພີ່ນ້ອງເອີຍ ບຸກໜັກ. ເອົາ ເກັບ ມັນພື້ນປຽກໄວ້ຊີ້ ມັນກະຊິຈຸໄໝ້ຢູ່ບໍ່ນ້ອງນີ້? ຕ້ອງໃຫ້ມັນແຫ້ງກ່ອນເນາະ. ໂດຍ. ເອົາ ດຽວຊ່ວງທ່ຽງຈັ່ງພາກັນໄປເບິ່ງດິນອີກເນາະ. ພີ່ນ້ອງເອີຍ ປຽກເປື້ອນເບິດເລີຍ. ລະວັງເດີ ໄປປ່າໄປດົງກໍໄດ້ ພີ່ນ້ອງ ງູງ້ຽວເດ້. ເອົາ ຊ່ອຍກັນ ຊ່ອຍກັນ. ໂອເຄ. ໜຶ່ງລະ. ເອົາ ພີ່ນ້ອງເອີຍເນາະ ໃຫ້ນ້ອງເພິ່ນພັກຜ່ອນກ່ອນ ໃສ່ເມືອປ້າກ່ອນບາດນີ້. ດຽວຊິວົນມາໃໝ່ເດີນ້ອງເດີ. ໂດຍ. ດຽວຊິວົນມາໃໝ່ເດີເນາະ. ເອົາ ໂດຍ ສະບາຍດີ ສະບາຍດີເນາະ. ເອົາ ຂໍໃຫ້ໄດ້ທີ່ໄດ້ດິນເນາະ. ໂດຍ ແລ້ວຈຶ່ງວ່າກັນອີກ ພີ່ນ້ອງເອີຍ. ໄປເນາະ ທາງພໍ່ຈັນເຂົ້າມາຕອນຊ່ວງເຊົ້າ ພີ່ນ້ອງເອີຍ ມື້ນີ້ເນາະ. ໂອ້ຍ ຍັງບໍ່ແລ້ວເນາະ ສາວສີເນາະ. ສັກໜ້ອຍ ສັກໜ້ອຍ ພີ່ນ້ອງເອີຍ ເພິ່ນຊິຫາບຂາຍ. ໂອ້ ແຂ່ງກັນໄດ໋ນີ້ເນາະ ແຂ່ງກັນ ເພາະວ່າຫຼາຍຄົນ ພີ່ນ້ອງ ຫຼາຍຄົນຂາຍເນາະ. ຫຼາຍຄົນຂາຍແຫຼະ ມັນຂາຍຍາກນະ ໃຜກະຂາຍ ຜູ້ນັ້ນກະຂາຍເນາະ. ມັນ ໂອ້ ທຸກສິ່ງຢ່າງ ພີ່ນ້ອງເອີຍ ທີ່ເຮັດຫຍັງກໍຄືກັນ ຄຳວ່າເຮັດຫຼາຍແຫຼະ ມັນເປັນອັນທີ່ບໍ່ມີລາຄາ ແລ້ວກະຊື້ຍາກຂາຍຍາກ ວ່າຊັ້ນຊະເນາະ. ທີ່ທາງນີ້ເພິ່ນກະ ນ້ອງອອນເພິ່ນ ພີ່ນ້ອງເອີຍເນາະ. ໂອ້ຍ ໄປພີ່ນ້ອງເນາະ ຂໍໂຕລາກ່ອນມື້ນີ້ເນາະ. ເພິ່ນບໍ່ຄ່ອຍຢູ່ເຮືອນຢູ່ຊານປານໃດ ນ້ອງອອນກໍໄປຫາຢູ່ຫາກິນເນາະ. ທາງພຸ້ນກໍເພິ່ນກຳລັງຜັດໝີ່ກັນຢູ່. ໂອ້ຍ ຕົ້ມໝາກເດືອຍ. ໂອ້ຍ ຊ່ວງທ່ຽງຊິຊື້ຊ່ອຍເດີ. ຂາຍງານບຸນນີ້ບໍ່? ຂາຍດີເດ້ນີ້ເນາະ ງານບຸນ. ເອົາ ຄັກແລ້ວ ຄັກແລ້ວ. ຂາຍໝາກເດືອຍ ບ້ານເຮົາເອີ້ນໝາກເດືອຍເນາະ ແຊບເດ້. ສັກໜ້ອຍຊິຊື້ຊ່ອຍ.